ສະບາຍດີທຸກຄົນ, ມື້ນີ້ເຮົາກໍຈະມາຣີວິວທາງໄປສວນອຸດົມວົງຟາມເຮົາເນາະ. ນີ້ເຮົາກໍເລີ່ມຕົ້ນຈາກເສັ້ນທາງ 13 ໃຕ້ ຂີ່ມາເລື້ອຍໆ ເຮົາກໍຈະສັງເກດເບິ່ງໄຟແດງໂຄກສີວິໄລ. ນີ້ກໍເປັນຮ້ານເຝີແຊບແມ່ລ້ອມເນາະ, ເຮົາກໍຂີ່ຊື່ລົງໄປເລີຍເນາະທຸກຄົນ. ຂີ່ຊື່ລົງມາ ເຮົາກໍຈະເຫັນໂຮງຮຽນ. ເຫັນໂຮງຮຽນປຶບເນາະທຸກຄົນ, ໃຫ້ສັງເກດເບິ່ງເນາະ. ແລ້ວຂີ່ລົງມາ ເຮົາກໍຈະເຫັນປ້ຳນ້ຳມັນ ປຕທ ຫຼັກ 21 ໃຫ້ເຮົາຂີ່ຊື່ລົງໄປເລື້ອຍໆເລີຍ. ນີ້ແມ່ນປ້ຳ ປຕທ ຫຼັກ 21 ເນາະທຸກຄົນ. ປິ່ນມາຟາກນີ້ ເຮົາກໍຈະມາເຫັນຄ້າຍທະຫານຫຼັກ 21 ແລ້ວໃຫ້ເຮົາຂີ່ຊື່ລົງໄປເນາະທຸກຄົນ. ຂີ່ຊື່ລົງມາ ໃຫ້ເຮົາຊະລໍຄວາມໄວເນາະ, ເພາະວ່າໃກ້ຊິຮອດທາງເຂົ້າຮ່ອມໂຮງສວນເຮົາແລ້ວເນາະ. ໃຫ້ເຮົາສັງເກດເບິ່ງຮ້ານແກ້ວມີໄຊຈຳໜ່າຍວັດຖຸກໍ່ສ້າງເນາະ, ໃຫ້ເຮົາຊະລໍຄວາມໄວ. ນີ້ກໍແມ່ນທາງໂຄ້ງເຂົ້າສວນຂອງເຮົາລະ. ນີ້ເຮົາກໍສັງເກດເບິ່ງຮ້ານອາຫານປາຍນາເຊີນແວະເຂົ້າມາປະມານ 1 ກິໂລ ກໍຈະຮອດສວນເຮົາແລ້ວທຸກຄົນ. ໃຫ້ເຮົາຂີ່ຊື່ມາຊື່ໆເລີຍເນາະ. ເຫັນທາງແດງນີ້ຖືວ່າເຮົາມາຖືກຕ້ອງແລ້ວທຸກຄົນ. ອັນນີ້ເນາະທຸກຄົນ ໃຫ້ເຮົາຂີ່ຊື່ມາເລື້ອຍໆ ເຮົາຈະສັງເກດເບິ່ງເຂດພາລະທິການເຕັກນິກເນາະທຸກຄົນ. ນີ້ສັງເກດເບິ່ງ ຖືວ່າເຮົາມາຖືກຕ້ອງແລ້ວທຸກຄົນ. ໃຫ້ເຮົາຂີ່ຊື່ລົງໄປເລີຍບາດນີ້. ຫຼັງຈາກທີ່ເຮົາເຫັນເຂດພາລະທິການ ແລະ ເຕັກນິກເນາະ ໃຫ້ເຮົາຂີ່ຊື່ລົງມາເລື້ອຍໆເລີຍເນາະທຸກຄົນ. ຫຼັງຈາກທີ່ເຮົາຂີ່ລົງມາເລື້ອຍໆ ໃຫ້ເຮົາສັງເກດເບິ່ງທາງໜ້າຈະມີສີ່ແຍກເນາະທຸກຄົນ. ໃຫ້ເຮົາຊະລໍຄວາມໄວລົງ ແລ້ວກໍຂີ່ຊື່ລົງໄປເລີຍບາດນີ້. ທາງໜ້າຫັ້ນກໍຈະເປັນຮ້ານຂາຍເຄື່ອງ. ນີ້ເລີຍ ມາປຶບເຮົາກໍຈະເຫັນທາງສີ່ແຍກຕະຫຼອດເດ້. ສີ່ແຍກນີ້ປຶບ ເຮົາເຫັນຮ້ານຄ້າປຶບ ສັງເກດເບິ່ງຮ້ານຂາຍເຄື່ອງປຶບ ໃຫ້ເຮົາຂີ່ຊື່ລົງໄປເລີຍເນາະ, ບໍ່ຕ້ອງໂຄ້ງຊ້າຍໂຄ້ງຂວາ ຂີ່ຊື່ລົງໄປເລື້ອຍໆ. ຂີ່ຊື່ລົງໄປເລື້ອຍໆ ແລ້ວຈະເຫັນ ສັງເກດເບິ່ງເຮືອນຫຼັງໃຫຍ່ໆນີ້ ເຮົາຊະລໍຄວາມໄວອີກເທື່ອໜຶ່ງ. ທາງໜ້ານີ້ກໍຈະເປັນທາງໄປສວນເຮົາແລ້ວເນາະ, ໃຫ້ເຮົາໂຄ້ງຂວາລົງໄປເລີຍບາດນີ້. ໂຄ້ງຂວາລົງໄປໜ້ອຍດຽວເນາະທຸກຄົນ. ນີ້ເອງ ນີ້ຮອດສວນເຮົາແລ້ວທຸກຄົນ. ສັງເກດເບິ່ງຜ້າຢາງອ້ອມຕົ້ນໄມ້ນີ້ແມ່ນເລີຍເນາະ. ນີ້ແມ່ນສວນກວ້າງຂອງໝູ່ເຮົາ ຫຼືວ່າສວນອຸດົມວົງຟາມເນາະ. ຫຼັງຈາກທີ່ວ່າເຮົາຂີ່ມາເຫັນເພິ່ນອັດປະຕູແບບນີ້ ເຮົາບໍ່ຕ້ອງຕົກໃຈ ຫຼືວ່າບໍ່ຕ້ອງໂຄ້ງລົດກັບເນາະ, ເພາະວ່າເຮົາຕ້ອງອັດປະຕູໄວ້ ເພາະວ່າຢ້ານກວາງເຮົາອອກເນາະ. ສົມມຸດວ່າມາແລ້ວ ໃຫ້ເຮົາໂທຫາຕາມເບີນີ້ເລີຍເນາະ, ແລ້ວຈະມີພະນັກງານເຮົາມາໄຂປະຕູໃຫ້ເນາະທຸກຄົນ. ຖ້າມາແລ້ວເຫັນເພິ່ນໃສ່ເກີແກ ບໍ່ຕ້ອງຕົກໃຈເນາະທຸກຄົນ, ໃຫ້ໂທຕາມເບີ.